ຄົນ, ກັບມາພົບກັບພວກເຮົາທີມແມ່ຂອງ Digital Work. ຢູ່ໃນວິດີໂອນີ້ ພວກເຮົາຈະມາສອນການສ້າງເວັບເພຈໂດຍນຳໃຊ້ພາສາ HTML ແລະກໍ CSS. ໂດຍເຮົາຈະເລີ່ມຈາກພື້ນຖານ ແລ້ວກໍແນະນຳການສ້າງເວັບແບບຫຼາຍໆໜ້າ, ລິງໄປຫາໜ້ານັ້ນ ມີສອງສາມໜ້າແບບ. ໂອເຄ ເພື່ອບໍ່ເປັນການເສຍເວລາ ເຮົາມາເລີ່ມກັນເລີຍ. ທຳອິດໃຫ້ທຸກຄົນໄປສ້າງໂຟນເດີເອົາໄວ້ເກັບໂປຣເຈັກ. ເຮົາຈະມາສ້າງຢູ່ທີ່ ເອົາໄວ້ຢູ່ໜ້າເດັສທັອບເລີຍ. ໃສ່ຊື່ວ່າ Basic Web App. ອັນນີ້ແລ້ວແຕ່ຜູ້ທີ່ຈະໃສ່ຊື່ ແລະ ສ້າງອີກໂຟນເດີໜຶ່ງເອົາໄວ້ເກັບຮູບພາບ. ແຕ່ນີ້ຂອງຂ້າພະເຈົ້າມີແລ້ວ, ເຮົາຈະດຶງມາໃສ່ເລີຍ. ແລ້ວກໍສ້າງອີກໂຟນເດີໜຶ່ງຂຶ້ນມາຢູ່ໃນໂຟນເດີໃຫຍ່ຂອງໂປຣເຈັກ ໃສ່ຊື່ວ່າ CSS. ຕົວນີ້ຈະເອົາໄວ້ເກັບໄຟລ໌ພວກສະໄຕລ໌ເອົາໄວ້ ແບບໃຫ້ເກັບໄຟລ໌ສະໄຕລ໌. ໂອເຄ ມາເປີດໂປຣເຈັກ ເປີດໂປຣແກຣມຂຶ້ນມາ. ຕົວນີ້ຈະໃຊ້ສຳລັບເຕັກໃນການພັດທະນາ, ສ່ວນວ່າໃຊ້ຕົວອື່ນກໍບໍ່ເປັນຫຍັງ ເພາະວ່າຈະຢູ່ໃນສະໄຕລ໌ດຽວ. ໂອເຄ ສ້າງໄຟລ໌ຂຶ້ນມາ ໃສ່ຊື່ວ່າ index.html HTML5 ໃສ່ຊື່ເວັບຂອງເຮົາ. Basic Web Application ໜ້າ Welcome. ຕົວນີ້ import ໄຟລ໌ສະໄຕລ໌ເຂົ້າມາ. ສະໄຕລ໌ ຕົວນີ້ເຮົາບໍ່ທັນສ້າງເທື່ອ, ດຽວໄປສ້າງຕອນຫຼັງ. ວັນນີ້ເຮົາມາສ້າງຕົວ nav bar ຢູ່ໃນສ່ວນຂອງ body. ຕົວນີ້ຈະໃສ່ຂອງແບຣນຂອງເວັບໄຊ Digital ແລ້ວກໍສ້າງ nav. ຕົວນີ້ມັນຈະມີ generate code ມາໃຫ້ເລີຍ. ເຮົາພິມແລ້ວກົດ Control Space ສ້າງໜ້າເວັບ. ຕົວນີ້ຈະເປັນ Home ໜ້າ Home. ຈັກສາມໜ້າ Copy ມາວາງເລີຍ. Blog About ຕົວນີ້ເຮົາຍັງບໍ່ທັນມີລິງເທື່ອ, ເຮົາໃສ່ຕົວນີ້ໄວ້ກ່ອນ. ເຊບ ດຽວລອງຣັນເບິ່ງ. ນີ້ ເຮົາຈະຣັນຜ່ານຕົວ Chrome ເນາະ. ໂອເຄ ມາແລ້ວ. ຮູ້ສຶກວ່າຈະຍາວໂພດ. ແບຣນຂອງ ເຮັດໂຕໄທເທິນໃຫ້ມັນ ໃສ່ເປັນ H1 H1 ໃສ່ວ່າ Welcome to Digital Works ແລ້ວກໍອາດຈະໃສ່ description ໃຫ້ມັນໜ້ອຍໜຶ່ງ. ຢູ່ໃນຕົວນີ້ເຮົາຈະມີໃສ່ຂໍ້ມູນ dummy ພິມຄຳວ່າ lorem ແລ້ວກໍ control space enter ຈະມີຂໍ້ຄວາມ ກໍຕັດອອກມັນຍາວໜ້ອຍໜຶ່ງ. ໂອເຄ ຕໍ່ມາດຽວເຮົາຈະມາສ້າງບລັອກ section block section ໃສ່ ID ໃຫ້ມັນວ່າ ບລັອກ. ໂອເຄ ຢູ່ໃນບລັອກນີ້ມັນຈະມີ image ແລ້ວກໍຈະມີ title ແລ້ວກໍຈະມີ content ເນື້ອຫາຂອງບລັອກ ໃສ່ image ຕົວນີ້ເຮົາມີ image ແລ້ວ ຢູ່ໃນໂຟນເດີ image ດຽວເຮົາຈະໃສ່ image slash ແລ້ວກໍຊື່ image PNG ຖ້າໃສ່ JPEG ກໍໃສ່ເປັນ JPEG ນາມສະກຸນຂອງຮູບ. ຕົວນີ້ກໍເປັນ author ເປັນໃສ່ຊື່ຂອງຮູບ ເວລາໂຫຼດຮູບ ເວລາບໍ່ມີເນັດມັນຈະສະແດງຊື່ຂອງຮູບ. ຕໍ່ມາເປັນ title ຂອງບລັອກ ໃສ່ tag A ຂອບ ໃຫ້ເວລາຄລິກໃສ່ title ແລ້ວໃຫ້ມັນລິງໄປຫາໜ້າຂອງບລັອກ. ໂອເຄ ໃສ່ເປັນ blank ໄວ້ກ່ອນ ຈະໃສ່ຂໍ້ວ່າ The best ໂອ້ ໜຶ່ງ ສຸດເລີຍ. footer ສ້າງ footer ໃຫ້ກັບເວັບໄຊ. Footer ເປີດເບິ່ງ ໂອເຄ. ວັນນີ້ເຮົາມາສ້າງໂຕ ເຮົາມາແອັດອັນໂຕສະໄຕໃຫ້ກັບໜ້າເວັບໃຫ້ມັນງາມຂຶ້ນ. ດຽວເຮົາມາສ້າງໄຟລ໌ໜຶ່ງຢູ່ໃນໂຟນເດີ CSS ຊື່ວ່າ style.css ເປັນອັນນະ ໄຟລ໌ເອົາໄວ້ເກັບ ໄຟລ໌ສະໄຕເອົາໄວ້ດີໄຊໜ້າເວັບໃຫ້ມັນງາມ. Body ອັນນີ້ເຮົາເຊັດໃຫ້ body ຢູ່ໃນພາສາ CSS ມັນຈະຂຶ້ນຕົ້ນໂດຍຊື່ selector ແລ້ວກະເປີດປິດດ້ວຍເຄື່ອງໝາຍປີກກາ. ອັນນີ້ເປັນການຄອບລະຫວ່າງຕົວສະໄຕທີ່ເຮົາຢາກເຊັດໃຫ້ ເຊັດຄ່າໃຫ້ມັນ. ຟອນ ອັນນະ family ຕົວນີ້ເປັນເຊັດຟອນ. ກຳນົດຂະໜາດໃຫ້ມັນເປັນ 16 ພິກເຊວ margin margin ກໍຄືໜ້າເວັບກັບຂອບ ໃຫ້ມັນຕິດກັບຂອບ ເອົາເປັນສູນ. Padding ແມ່ນ text ໃຫ້ມັນຕິດກັບຂອບ ເປັນສູນ background color ຕົວ background color ນີ້ ຖ້າຜູ້ໃດບໍ່ຈື່ລະຫັດໂຄດຂອງສີ ກໍສາມາດເຂົ້າມາເບິ່ງໄດ້ທີ່ເວັບໄຊຂອງ HTML code color code ມັນຈະມີຫຼາຍສີໃຫ້ເລືອກ ຈະໃນຮູບແບບຂອງເວັກຕາ 16 ຫຼືວ່າ RGB ແລ້ວກະຈະເປັນເລືອກແບບຊື່ຂອງສີ ຈະມີໃຫ້ເລືອກ ເຮົາສາມາດເລືອກໃຊ້ໄດ້. ເຊບ ລອງຣັນເບິ່ງ ຣີເຟຣຊເບິ່ງ. ໂອເຄ ຈະເຫັນວ່າຕົວແບັກກຣາວຂອງບໍດີປ່ຽນໄປ. ຕໍ່ມາເຮົາຈະມາເຊັດຄອນເທນເນີໃຫ້ມັນ. ຖ້າເປັນຄລາສ ເຮົາຈະຂຶ້ນຕົ້ນດ້ວຍເຄື່ອງໝາຍຈ້ຳ ຂຽນໄຟລ໌ສະໄຕ CSS ເອົາໄວ້ແຊກເຂົ້າໃນ HTML. ແຕ່ຖ້າໃຊ້ ID ເຮົາຈະໃຊ້ເຄື່ອງໝາຍຊາບຢູ່ທາງໜ້າ ແລ້ວຕາມດ້ວຍຊື່ ID. Container width ຂອງ 80%. Margin auto overflow hidden ຕົວນີ້ເວລາໃຊ້ເວລາມີເທັກ ເຮົາຈະເຊື່ອງໄວ້ເວລາເທັກອອກມາຈາກໜ້າເວັບ. ອໍ ຕົວນີ້ເຮົາລືມໃສ່ຄອນເທນເນີ ເຮົາມາໃສ່ຄອນເທນເນີພ້ອມ. ໄຕລ໌ໃຫ້ກັບຕົວເຮດເດີ. ຕົວແບຣນຂອງ ໂຄດກໍຄືກຳນົດຊ້າຍຂວາໃຫ້ມັນ ໃຫ້ມັນຢູ່ເບື້ອງຊ້າຍ. ມາຈິນທັອບ ໃສ່ 0 ໄປກ່ອນ ດຽວລອງເບິ່ງ. ໂອເຄ ມາແລ້ວ ດຽວເອົາມາຂຶ້ນ. ບັດນີ້ເຮົາມາເຊັດຄ່າສະໄຕລ໌ກັບເຮດເດີ ຕົວເຮດເດີ ແບັກກຣາວຄັລເລີ ເປັນ ໂອເຄ ຕົວນີ້ເປັນການເຊັດຄ່າສະໄຕລ໌ໃຫ້ກັບເຮດເດີ ລອງຣີເຟຣຊເບິ່ງ. ໂອ້ ລືມ ບໍເດີ ບັອດທອມ ບັອດທອມ ຣີເຟຣຊເບິ່ງ ໂອເຄ ນ້ອຍໄປ ໃສ່ສັກ 2 ພິກເຊວ ອັນນີ້ກຳນົດຂະໜາດບໍເດີຢູ່ທາງຕົວນີ້ ໂອເຄ ເລີ່ມລະ ເລີ່ມໃກ້ເປັນຮ່າງຂຶ້ນລະ. ເຮົາມາເຊັດສະໄຕລ໌ໃຫ້ກັບ UL ຕົວນີ້ເປັນ ແພດດິ້ງ ເອົາເປັນ 0 0 ມາຈິນ 0 ບາດນີ້ເຮົາມາເຊັດສະໄຕລ໌ໃຫ້ກັບຕົວລິງຂອງໜ້າເວັບ. ຢູ່ໃນເຮດເດີ ແລ້ວກະເຂົ້າໄປຢູ່ໃນຕົວຂອງແທັກ li ຈະໃຫ້ສະແດງຢູ່ໃນເປັນແຖວດຽວກັນ. ກຳນົດແພດດິ້ງໃຫ້ເປັນທັອບ 0 ໄຣ 10 ບອດທອມ document ຂອງພາສາ CSS ຈະໃສ່ເຄື່ອງໝາຍ forward slash ຕາມດ້ວຍເຄື່ອງໝາຍດາວ ແລ້ວກໍປິດດ້ວຍໝາຍດາວ forward slash ເປັນການບໍ່ໃຫ້ອ່ານຄ່າຢູ່ໃນ text ຢູ່ໃນ file style. ຕໍ່ມາ ຈຸດກາງ ກົດ A ເຊັກການ ແນ່ນອນບໍ່ໃຫ້ມີ underline. ເອົາຂະໜາດ 8 ພິກເຊວ. ຄືຕົວນີ້ໃຫ້ກຳນົດຟອນໃຫ້ 18 ພິກເຊວ ແລ້ວກະສະໄຕລ໌ໃຫ້ເປັນຕົວເຂັ້ມ ແລ້ວກະ color ສີໃຫ້ເປັນສີຂາວ ແລ້ວກະກຳນົດ transform ໃຫ້ເປັນ uppercase. Refresh ເບິ່ງ ໂອເຄ ງາມຂຶ້ນ. ໂອ້ ຮູ້ສຶກວ່າຕົວນີ້ຈະລົງຕ່ຳ ດຽວເຮົາປັບຕົວ blend ຈຶ່ງຊອບເອົາປັບ ລົບ ສັກ 10 ລອງເບິ່ງ. 5 ເບິ່ງ 5 ເບິ່ງ. ໂອເຄ ໃກ້ຄຽງນະ. ບາດນີ້ເຮົາມາເຊັດຄ່າສະໄຕລ໌ໃຫ້ກັບຕົວ active ເນາະ ດຽວຈະໃສ່ຄ່າ ໃສ່ຊື່ວ່າ current ໃຫ້ມັນ active ແລ້ວກໍຈະໃສ່ຕົວ tag A ເພີ່ມ tag A ເຂົ້າໄປຢູ່ໃນນີ້. ເວລາເຮົາກົດໃຫ້ມັນມີລິງກົດໄປໜ້າ home ບໍ່ມີລິງເທື່ອ. ກຳນົດສະໄຕລ໌ໃຫ້ມັນ ໃຫ້ມັນງາມຂຶ້ນໜ້ອຍໜຶ່ງ. ໄຮໄລ ຄືໃນພາສາ CSS ເຮົາສາມາດຈຸດໄດ້ ເມື່ອເຮົາເອີ້ນໃຊ້ຕົວສະໄຕລ໌ດຽວກັນ ເຮົາກໍສາມາດຂຽນຕໍ່ກັນໄດ້. ອັນນີ້ຕົວຢ່າງ ເຮົາຢາກໃຫ້ໄຮໄລກັບຕົວ active current ເປັນຢູ່ໃນແທັກ A ເປັນສີດຽວກັນ. Color color ດຽວເອົາເປັນສີຫຍັງດີ? ໂອເຄ ເອົາສີນີ້ເລີຍ. ຊ້ອນກັນຫຼາຍໂຟນເດີ ຈະມີສອງໂຟນເດີຊ້ອນກັນ ເຮົາຈະໃສ່ເຄື່ອງໝາຍຈ້ຳອີກຕົວໜຶ່ງ ດຽວເຊັດຄ່າຕົວນີ້ໃຫ້ມັນຢູ່ໃນລະຫວ່າງກາງ ຕົວນີ້ຢູ່ຕິດຂອບເລີຍ. ມາເບິ່ງໃນຂອງດີໄຊຕົວບລັອກ. ສັງເກດວ່າບລັອກເຮົາຈະໃຊ້ ID ບລັອກ ແລ້ວກະຄລາສບລັອກ ຈາກການເຂົ້າເຖິງໄຟລ໌ທີ່ມີ. ຕົວນີ້ຍັງບໍ່ທັນມີເທື່ອ ໜ້າບລັອກກັບໜ້າເບົາ. ດຽວວັນນີ້ເຮົາມາສ້າງໜ້າບລັອກ ງ່າຍໆ ດຽວຂໍກັອບປີ້ໄປເລີຍ ສ້າງໄຟລ໌ຂຶ້ນມາ blog.html ແປໄປອີກໄຟລ໌ໜຶ່ງ about ຈະຂໍກັອບຕົວອິນເດັກມາເລີຍ. ຢູ່ໃນຕົວບລັອກນີ້ ເຮົາຈະເອົາແຕ່ຕົວບລັອກທັງໝົດຊະ ບລັອກ ຈະເອົາເວັນເດີອອກ. ຕົວແອັກທີບຈະປ່ຽນມາເປັນຕົວບລັອກ. ດຽວເຮົາລອງມາຣັນເບິ່ງ ບລັອກ. ໂອເຄ ຈະໄດ້ແຕ່ໜ້າບລັອກສະເພາະ. ໂອ້ ຊື້ງົວໃຫ້ ຄັກກວ່າ. ໂອເຄ ຖືວ່າສຳເລັດສຳລັບຂັ້ນຕອນການສ້າງເວັບເພຈໂດຍໃຊ້ພາສາ HTML ແລ້ວກະ CSS. ດຽວວິດີໂອຕໍ່ໄປ ລໍຖ້າເບິ່ງ ເຮົາຈະເອົາໂຕທີ່ເຮົາສ້າງນີ້ເອົາໄປໃຊ້ຢູ່ໃນການດຶງຂໍ້ມູນມາໂຊຢູ່ທີ່ໜ້າເວັບເພຈ ແລ້ວກະຈະມີໂຕກົດເຂົ້າໄປອ່ານຢູ່ໃນບລັອກນີ້. ກະຂອບໃຈທີ່ຕິດຕາມຮັບຊົມ. ດຽວເອົາໄວ້